ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍກິນຄືເຂົ້າພຽນເປັນເຂົ້າແລງ ເຂົ້າແລງນະທຸກຄົນ ກິນໝູນະ ກິນປີ້ງໝູ. ກະທັກທາຍສະບາຍດີເອັຟຊີທຸກໆຄົນນະ ທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນນະ. ມື້ນີ້ກະຄືບ່າວແຫຼຊິອອກໄປນັ່ງຫ້າງກັບພານເປົາເພິ່ນນະ ຊິສົ່ງພານເປົາໄປນັ່ງຫ້າງ ແລ້ວກະນາຍພານເອງເຂົ້າໄປ. ຫຼັງຈາກເຮົາລົງຈາກຫ້າງແລ້ວກະຊິໄປຫາໄຕ່ຕາອີເຢັນນະທຸກຄົນ ເພາະວ່ານາຍພານຫັ້ນຊິໄດ້ເມືອພ້ອມພານໃຫຍ່ເພິ່ນນະ ເພາະວ່າລຸງເພິ່ນນະທຸກຄົນ. ສ່ວນພານເປົາພານທອງເພິ່ນກໍຊິໄດ້ຢູ່ຕໍ່ນະ ສ່ວນພານແຫຼກໍຊິຢູ່ ເວົ້າງ່າຍສອງຄືນມື້ແລງນະທຸກຄົນ ແລ້ວກໍຊິໄດ້ລົງຕອນເຊົ້າພ້ອມພານໃຫຍ່. ໄປ ໄປລຸ້ນກັນວ່າເຮົາຊິແຍກຍ້າຍກັນແລ້ວກະ ທີມງານເຮົານີ້ 16 ຄົນນະທຸກຄົນ. ເຮົາມາລັດນີ້ກະມາລຸ້ນກັນທຸກຄົນວ່າຊິໝານບໍ່ໝານ. ສ່ວນພານໃຫຍ່ເພິ່ນກໍຊິໄປຢາມກັບດັກຕໍ່ນະ ເພິ່ນກໍມີກັບດັກຢູ່ສອງຫຼັງທີ່ວ່າບໍ່ທັນໄດ້ຢາມນະທຸກຄົນ. ນີ້ເພິ່ນໄປຢາມຫຼັງແລກກະຄືຖືກເລີຍນະ ຖືກໝູນ້ອຍມາທີ່ວ່າມາກິນບາງຢ່າງ. ພານໃຫຍ່ເພິ່ນຍັງອີກສອງຫຼັງ ແລ້ວກໍພານສັນຍາເພິ່ນເນາະ ເພິ່ນຂຶ້ນໄປເທິງຫຼັງອາເລົາ. ນີ້ກໍຄືນາຍພານຊິໄປສົ່ງພານເປົາໄປນັ່ງໃນຕົ້ນບົກກ່ອນນະທຸກຄົນ. ຍ່າງກັບພານເປົາສອງຄົນ ຫຼັງຈາກທີ່ວ່ານາຍພານ ຖ້າວ່າຄ່ຳມືດມາປະມານ 8 ໂມງກາງຄືນນະ ເວົ້າງ່າຍໆ ນາຍພານລົງມາແຕ່ກົກໄມ້ນີ້ ກໍຊິມາສູ່ພານເປົາໄປຫາໄຕ່ຕານຳກັນນະ. ໄປຫາເບິ່ງຢູ່ກົກໝາກເໝືອດວ່າມັນຊິໄດ້ຫຼືບໍ່ໄດ້ ກະຊິພໍ້ຄືບໍ່ພໍ້ຄືມື້ຄືນນີ້ນະ. ແຕ່ວ່າກໍເປັນຄືຄືນນີ້ຫັ້ນ ກໍຝົນບໍ່ຕົກກໍໄຄນະ ແຕ່ວ່າມື້ຄືນຝົນຕົກແຮງ ນາຍພານນັ່ງຢູ່ກົກໄມ້ກໍປຽກ. ເຮົາກໍມາສົ່ງພານເປົາເປັນທີ່ຮຽບຮ້ອຍນະ ຮອດກົກບົກທີ່ວ່ານາຍພານເຮັດຫ້າງນະ. ຕອນນີ້ນາຍພານກໍຊິຂໍໂຕໄປຕົ້ນໄມ້ນະທຸກຄົນ ມີແຕ່ວ່າໃຫ້ພານເປົາເພິ່ນຖ້າຢູ່ນີ້ ແລ້ວກະນາຍພານຊິມາຮັບນະ ປະມານ 8 ໂມງກາງຄືນນະທຸກຄົນ. ຊິໄດ້ໄປຫາໄຕ່ຕານຳກັນ. ໄປກ່ອນເດີ ບັດນີ້ເດີ ເອົາໝານໆ. ເປັນທີ່ຮຽບຮ້ອຍກະໄປນຳກັນທຸກຄົນ. ຕອນນີ້ກະນາຍພານຊິໄປຫາກົກບົກຕົ້ນກົກໄມ້ຄືກັນນະ. ນາຍພານກະຊິມານັ່ງຖ້າລໍລຸ້ນກັນທຸກຄົນ ວ່າມັນຊິມີຫຍັງເຂົ້າມາຕົ້ນບົກຕົ້ນນີ້ນະ. ເພາະວ່າເປັນມື້ທີສອງທີ່ວ່ານາຍພານມານັ່ງນີ້ນະທຸກຄົນ. ລຸ້ນກັນ ຮອດ 8 ໂມງເຮົາກໍວ່າບໍ່ມີຫຍັງເຂົ້າເນາະ ເຮົາກໍຊິໄດ້ລົງໄປຫາເລາະໄຕ່ຕາຫາອີເຢັນນະທຸກຄົນ ຂອງຄືນທີສອງນະ. ໄປລຸ້ນກັນວ່າຊິໝານຫຼືບໍ່ໝານນະ ຊິພາພານເປົາໄປເລາະເບິ່ງ. ມື້ນີ້ຄືວ່າໄປສອງຄົນນະ ມື້ວານນີ້ນາຍພານສາຍດຽວຕອນຫົວຄ່ຳ ຕອນເດິກຈັ່ງໄດ້ໄປສອງ. ມື້ນີ້ຊິສາຍສອງຄົນແຕ່ຫົວຄ່ຳ ວ່າຊິໝານບໍ່ໝານ ໄປລຸ້ນກັນ. ຫຼັງຈາກທີ່ນາຍພານລົງມາຈາກກົກໄມ້ເປັນທີ່ຮຽບຮ້ອຍນະ ກໍຊິໄປສູ່ພານເປົານະ ໄປເອີ້ນເອົາພານເປົາ ກໍໄປໄຕ່ຕານຳກັນນັ້ນທຸກຄົນ. ໄປນຳກັນ. ຕອນນີ້ເຮົາກໍລົງມາຈາກຕົ້ນໄມ້ ຫຼືວ່າຈາກຫ້າງທີ່ນາຍພານເຮັດເປັນທີ່ ເຮົາກໍມາຮອດພານເປົາເປັນທີ່ຮຽບຮ້ອຍນະ. ເຮົາເອີ້ນເພິ່ນ ມີແຕ່ຖ້າວ່າລໍພານເປົາເພິ່ນມານະ ແລ້ວກໍຊິໄດ້ໄປຫາໄຕ່ຕາເລີຍ. ຊິໄປເລາະພຸ້ນແຫຼະ ທາງເຫີບພຸ້ນແຫຼະທຸກຄົນ ເລາະຂຶ້ນພູມັນໃສ່ເຫີບ ລອງເບິ່ງ. ໂອ້ ກິນໝາກບົກນະ ແຕ່ວ່ານາຍພານເຂົ້າໄປບໍ່ທັນ ປືນມັນມີບັນຫານະ. ແລ້ວຕໍ່ມາກໍໄປທັນ ຍິງບໍ່ໄດ້ ເຫັນຕາໜ້ອຍດຽວໃນຂອນນະ ມັນໄປກ່ອນທຸກຄົນ ຖືວ່າພາດອີກ. ຄືນທີສອງນີ້ກໍພາດນະທຸກຄົນ ເພາະໝູກໍ ໂອ້ຍ ອະລ່ອຍມາກ. ເອົາຕິບນະ ໂອ້ ໃສ່ໝູຕົວນີ້ບໍ່ຂົມເວີຍ. ໂອ້ ປີ້ນຍັງຄັກ. ຕິບ ປົກກະຕິມັນຊິຂົມນະ. ບໍ່ ຕິບເຕັມແລ້ວ. ເອົາມາໃສ່ເຂົ້ານີ້ນະ ມາລົງ ປຸງອັນນີ້ມັນນະ. ທີ່ທຸກຄົນກິນເຂົ້ານຳກັນ ເຂົ້າແລງ ກິນຕົ້ມໝູ. ສັນຫຼັງແຮງຫຼາຍນີ້ ສັນຫຼັງ ນະເບົາ ເອົາໄປພຸ້ນ ຂະໜາດກິນຊ້ຳເຂົາຝາກ ນັ້ນແຫຼະ ຫຼານ ບໍ່ ກິນເຂົ້ານຳກັນ. ທີມງານເຮົາກໍມາບໍ່ຄົບເລີຍ ເຫຼືອຢູ່ 11 ຄົນຕອນແລງນີ້. ມັນເດິກມັນດື່ນ ໄປລ່າເບິດ. ຫາໝູມາ ໄປ ສອງ ສາມ ສີ່ ແລ້ວກໍຖືກບໍ່ ສາມ ວ່າຢາກກິນໄດ້ຕັບມັນ. ກືນເລີຍເນາະ ມີໃນປອດ. ແມ່ນ ໃນປອດນະ ໂພດອີ່ຫຼີເນາະ. ແຕ່ວ່າແນວນີ້ບໍ່ໃຫ້ພານໃຫຍ່ເອົາຍິງຫຼື ລູກຮ້ອຍເອີຍ. ຮ້ອຍກໍຮ້ອຍໂພດ ເຂົາບໍ່ຮ້ອຍນີ້. ກິນເຂົ້າກິນນ້ຳແລ້ວກະນາຍພານຊິອອກໄປຫາໄຕ່ຕານະ. ລອບນີ້ກໍຄືຊິໄປຢູ່ສາມຄົນນະ ຊິໄປພານລ້ານ ແລ້ວກະຫົວໜ້າໃຫຍ່ເພິ່ນນະ ສາມຄົນ. ນາຍພານຊິພານຳທີມມື້ນີ້ ວ່າຊິໝານຫຼືບໍ່ໝານນະ. ພໍເຫັນໂຕໜຶ່ງນະ ຍິງສອງບາດຕົກລົງມາກະຊ້ຳ ກະຍັງບໍ່ທັນວ່າໄດ້ຢູ່ນະທຸກຄົນ. ໄປລຸ້ນກັນວ່າຊິໄດ້ຫຼືບໍ່ນະທຸກຄົນ. ແຕ່ກໍນຳຫາຢູ່ນະທຸກຄົນ ນຳຫາຢູ່ແວວໆ. ບໍ່ກະຖ້າແປັບໜຶ່ງ ຂ້ອຍເອົາໄປໃຫ້ໝໍນຳຂ້ອຍ. ຢ້ານວ່າລຸງລາວຍິງສຽດມັນເນາະ ແລ້ວມັນເອົາຊອງມາ ມັນຫຼັກ ແລ້ວມັນໂດດ ຂ້ອຍວ່າ. ຖືວ່າອີ່ພໍ່ລາວກໍຍິງນະ ແຕ່ວ່າລາວວ່າເຫັນຢູ່ວ່າມັນ ບ່ອນມັນຖືກນະທຸກຄົນ. ຖືກເບື້ອງຂາໜ້າມັນບໍ່ພໍ່? ວ່າໂຕທີສອງນີ້ກໍບໍ່ໄດ້ນະ ວ່າວັງຄຳນີ້ກໍບໍ່ໄດ້ໂຕໜຶ່ງ ມາອີກຮອບນີ້ສາມຄົນກໍບໍ່ໄດ້ອີກນະຄົນ ໂຕໜຶ່ງ ເພາະວ່າຍິງສອງບາດແລ້ວ ແຕ່ວ່າມັນບໍ່ຕາຍນະ ມັນໄປເລີຍ. ເທິງ ເຈົ້າເລັງຢູ່ໃສຊະ? ໃສ່ຈອກຄໍເລີຍ. ອີ່ພໍ່ວ່າສຽດຂາໜ້າມັນ. ແມ່ນແຫຼະ. ຖືວ່າຖືກບໍ່ໝັ້ນເນາະ. ອີ່ພໍ່ຊ້ຳອີກບາດສອງ ກໍຖືວ່າບໍ່ຖືກນະທຸກຄົນ ຖືວ່າບໍ່ໄດ້ນະ ອີ່ເຫັນໂຕນີ້ເນາະ. ມັນໂດດ ແລ່ນເຂົ້ານຳບໍ່ທັນ. ຖືວ່າໂຕທີສາມ ຄືນທີສອງ ຍັງບໍ່ໄດ້ນະທຸກຄົນ. ໂອ້ຍ ເມື່ອຍ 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 ແລ່ນເຂົ້າໄປ. ຮອບໜ້າໃສ່ນາຍພານຊິໄດ້ຍິງເອງຢູ່. ຈັກ ບໍ່ຖືກ. ຍັງ ຍັງ. ໂຕນີ້ຊິໄດ້ບໍ່ອີກທຸກຄົນ? ມັນຊິໄດ້ບໍ່ໂຕ? ເອົາ ບາດທີຫ້າ. ໂອ້ຍ ຮຽບຮ້ອຍ ມັນໄປຕໍ່ຫັ້ນຕິ. ເອົ້າ ທຸກຄົນ ຍັງບໍ່ໄດ້ນະ ບາດທີຫ້າ. ທຸກຄົນ ເຫັນໂຕນີ້ຫ້າບາດລະ ຍັງບໍ່ໄດ້ຢູ່ນະ. ມາລຸ້ນກັນຊິໄດ້ຈັກບໍ່ນະ ເຫັນໂຕນີ້ ໂຕທີສາມ. ຄົນລຸ້ນບາດທີເຈັດ ບາດທີເຈັດລະ. ໂອ້ຍ ທີເຈັດແລ້ວຍັງບໍ່ຕົກ ກະຊີວິດທີແປດ. ບໍ່ຖືກ ຍັງຂຶ້ນບາດ ບາດນີ້ຄືເກົ່າ. ແປດ ບາດທີ 10 ນະບາດນີ້. ແລ້ວຄືເກົ່າທຸກຄົນເອີຍ ບາດທີ 10 ແລ້ວລູກ ມືກໍເບິດ ມືເບິດ ແກ້ວເບິດ ແລ້ວບາດບໍ່ໄດ້ແລ້ວທຸກຄົນ ຍອມແພ້ ເຫັນໂຕນີ້ຍອມແພ້ 10 ບາດ ຍັງຄືເກົ່າຢູ່ປາຍໄມ້ພຸ້ນທຸກຄົນເອີຍ ພຸ້ນ ໝວກສູງມັນພຸ້ນ ຍອມ ຍອມ ອັນນີ້ກະພໍເຫັນຢູ່ສາມໂຕນະ ບໍ່ໄດ້ພໍໂຕ ຍອມແລ້ວກໍພາກັນເມືອລະບັດ ໄປນອນກ່ອນຈັກໜ່ອຍ ມື້ເຊົ້າຈັ່ງຊິໄປຫາເລາະເບິ່ງ ເພາະວ່າລວມແລ້ວຍິງເຫັນຫັ້ນພໍດີ 12 ບາດນະ ສອງໂຕ ຍິງໂຕແລກຫັ້ນຕົກລົງມາກໍບໍ່ໄດ້ນະທຸກຄົນ ໂຕທີສອງນີ້ກໍຖືວ່າຍອມເນາະ ຍິງ 10 ບາດນະ. ຕອນນີ້ເຮົາກະຊິອອກໄປລັດເສົານະ ແຕ່ນາຍພານຊິໄປລັດເສົາ ຄືລັດກະຮອກເນາະທຸກຄົນ ລັດກະຮອກກິນໝາກໄມ້ ແລ້ວກະຍິງນົກນະທຸກຄົນ ເພາະວ່າເປັນເສົາອັນໃໝ່. ເອົາ ໄປຄົນດຽວອີກທຸກຄົນມື້ນີ້ ໄປລຸ້ນກັນວ່າຊິໝານຫຼືບໍ່ໝານນະຕອນເຊົ້ານີ້. ຮອດກົກໄມ້ເປັນທີ່ຮຽບຮ້ອຍນະທຸກຄົນ ເຮົາກະຊິມາເຜົາເບິ່ງຈັກໜ່ອຍ ແຕ່ໝາກໄມ້ກະຢາກເບິດແລ້ວນະ ເພາະວ່ານາຍພານຍ່າງເຫັນເມື່ອຄືນມີແຕ່ມັນໂລ່ນລົງນະ ແຕ່ວ່າສັດກະກິນຫຼາຍນະໝາກໄມ້. ເຮົາກະມາລຸ້ນກັນວ່າຊິມີກະຮອກເຂົ້າຫຼືບໍ່ຕອນເຊົ້ານີ້ນະ ມັນກະແຈ້ງແລ້ວນະທຸກຄົນ. ມາ ມາ ມາລຸ້ນນຳ ກະຮອກ ກະຮອກມາໂຕແລກນະ ກະຮອກ. ຕອນນີ້ເຮົາກະມາຮອດຖຽງນ້ອຍເປັນທີ່ຮຽບຮ້ອຍນະ ທີມງານເຮົາກະມີຜູ້ໝານມາຢູ່ ໄດ້ໝາກລັງນ້ຳມານະທຸກຄົນ. ນີ້ທຸກຄົນ ຄືເພິ່ນໄດ້ລັງນ້ຳນ້ອຍມານະ ຄືຮ້ອນນະບໍ່ ເພິ່ນໄດ້ມາໂຕໜຶ່ງ ສ່ວນພານເຕືອງກັບພານສັນຍາເພິ່ນໄດ້ມາ ສ່ວນພານມອງກໍໄດ້ຍິນຂ່າວວ່າໄດ້ກະຮອກມານຳນະ ພາກລາບຢູ່ທາງນັ້ນທຸກຄົນ. ພານມອງຈະໄດ້ຈັກໂຕຈ້ະ? ໂອ້ຍ ໄດ້ໂຕດຽວນີ້ແຫຼະ. ເຮັດຫຍັງບໍ່ໄປຄືນນີ້? ພໍ່ໝູບໍ່ໄດ້ທັບ ເນາະ. ພໍ້ຈັກເທື່ອ? ເທື່ອດຽວໃນດ່ານຫັ້ນກັບບ້ານເຮົາ. ໂອ້ ພໍ້ໃນກາງດ່ານເລີຍ. ຢູ່ຂອບ ຢູ່ແຖວບາຫັ້ນແຫຼະ. ມັນຕື່ນ ບໍ່ຄ່ອຍ ກຳດັກເຈົ້າເດ້ ວາງແລ້ວແຫຼະ. ຍັງ ຊິໄປໃສ່ນະ. ກິນເຂົ້າກິນນ້ຳແລ້ວ. ພໍ້ບັກລັງນ້ຳໂຕດຽວ ລັງນ້ຳໜ້ອຍ. ຢູ່ເລົ້ານີ້ບໍ່? ຢູ່ເລົ້າ ໃຈເລົ້າ. ພໍ້ໂຕດຽວກໍໄດ້ເລີຍເນາະເຈົ້າ. ພໍ້ໂຕດຽວກໍໄດ້ເລີຍ. ໝານເດ້ເຈົ້າ ຊັ້ນຂ້ອຍພໍ້ນີ້ ໄປສາມຄົນກໍຍັງບໍ່ໄດ້ຄືເກົ່າ. ຂ້ອຍຢາກໄປຢູ່ນຳເຈົ້າ ຍັງວ່າຈັກມື້ກ່ອນ. ໝູກໍພໍ້ ອອກມາແຕ່ຫັ້ນລົງມາກໍພໍ້. ເອີ ແຕ່ບໍ່ໄດ້ທັບ. ບໍ່. ມັນແຕກມັນຕື່ນກ່ອນເນາະ. ໝູໂຕດຽວ. ໂອ້ ເຂົ້າຍາກ ໝູໂຕດຽວ. ແມ່ນແລ້ວ. ບາດນີ້ພໍເຫັນນະ ທັບສອງບາດ ຕົກລົງມາກໍແລ່ນໄປເລີຍ. ລຸງທັບບາດໜຶ່ງ ພໍ່ທັບບາດໜຶ່ງ ກໍບໍ່ໄດ້. ບາດສອງໂຕຫັ້ນມັນຢູ່ຕ່ຳ ໂຕໜຶ່ງຢູ່ດິນ ບໍ່ທັນ. ເລີຍບໍ່ໄດ້ນະ. ສ່ວນແລ້ວອາໄສກິນນຳເຈົ້າແລ້ວມື້ນີ້. ເອົາ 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 ໄດ້ ໄດ້. ມັນມອງລະ ເອົາມາ ຄັກໆ ທຸກຄົນ. ມາ FC ທຸກຄົນ ກິນເຂົ້າເຊົ້ານຳກັນເດີມື້ນີ້ ກິນລາບກະຮອກ. ທ່ານມອງເພິ່ນລາບນີ້ ກິນແລ້ວກໍຊິໄດ້ຕຽມກະຖົງຍ່າງລົງເມືອບ້ານເດີມື້ນີ້. ມາ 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 ກາງມື້ໜຶ່ງ ຫານໄປເລີຍ ນາງຮ້ອນທຸກຄົນນີ້ ນານໆ ແມ່ງອັນນີ້ ບໍ່ເຄີຍເລີຍ ທຳມາທຳດີສຸດ ເຮັດບໍ່ສຸດ ໝໍເຕືອນບໍ່ທັບນີ້ເຮີ້ຍ ໝໍຫຍ້າບໍ່ ໝໍຫຍ້າແຈ້ງເກີດແມ່ງ ໂອ້ ພັນທອງເອົາມາອີກແລ້ວນີ້ ພໍ່ອີປ້າ ວ່າໃຫ້ຈີ້ນີ້ມັນຍັງຄ້າງ ມັນກໍເຫິງແລ້ວນະ. ຈາກກິນເຂົ້າກິນນ້ຳແລ້ວກະ ທີມງານເຮົາກໍຊິແບ່ງກັນເມືອບ້ານນະ ສ່ວນນາຍພານເອງກໍຊິລົງເມືອກັບ ບໍ່ຕອນໂຕເກັບມັນເດ້ກະຊະ ໂຕເກັບແບັດສຳລອງອີ່ຫຍັງເຂົ້າຂອງ. ເອົາຖືອັນດຽວ ແຕ່ວ່າຖືໄປເບິດບໍ່ອັນໜຶ່ງ. ໃຫຍ່ເພິ່ນກໍຍ່າງກັບໄປເອົາໂທລະສັບຢູ່ຖຽງນ້ອຍພຸ້ນນະທຸກຄົນ ລືມໂທລະສັບ ມາແຕ່ເຊົ້າຮອດຫຼັງພູບ່າຍໂມງນີ້ ກັບຄືນໄປພຸ້ນຄ່ຳພໍດີອີກ ເພື່ອກັບມາພໍດີທ່ຽງຄືນນະ ມາຮອດບ້ານມື້ນີ້. ໂອ້ນະ ຮອດຖ້ຳແອແລ້ວກໍຕຽມຍ່າງລົງເລີຍນະທຸກຄົນ ວ່າເວລາກໍບ່າຍໂມງລະ ຫິວເຂົ້າລະ. ສ່ວນພານໃຫຍ່ກໍລືມໂທລະສັບນະ ຕີກັບຄືນໄປອີກ ເພື່ອຊິກັບຄືນມາກໍທ່ຽງຄືນພຸ້ນແຫຼະທຸກຄົນ ເພື່ອຊິຮອດ. ຮຽບຮ້ອຍເນາະທຸກຄົນ ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍ ກໍເອົາຂອງກິນຂອງຢາກໃຫ້ລູກ ເອົາເຂົ້າມາບ້ານນະ. ສ່ວນບ່າວແຫຼກໍຊິນອນຢູ່ນາຄືເກົ່ານະທຸກຄົນ ເຝົ້າກະສອບປຸ໋ຍ ເຝົ້າເຂົ້າເຝົ້າງົວນະທຸກຄົນ. ກະຄລິບນີ້ກະນາຍພານກໍຂໍຈົບພຽງເທົ່ານີ້ເນາະ ກັບທັກທາຍສະບາຍດີທຸກໆຄົນທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼ.